ໂຕເກີດຢູ່ບ້ານນັ້ນໄດ້ບໍ່ຫາງ? ເກີດຢູ່ບ້ານນັ້ນ. ໂດຍ ໂດຍ ແຕ່ຍັງສາວຍັງຫຍັງກໍເຄີຍມາຫຼິ້ນຢູ່ບໍ່? ຄືບ້ານດົງບ້ານຫຍັງຊິເຄີຍມາບໍ່? ບໍ່ເຄີຍ ມີແຕ່ຢາກຊື້ນີ້ ຊື້ນັ້ນຊື້ນີ້ລາວໄປ. ອໍ ສົມມຸດວ່າຢາກຊື້ເຄື່ອງໃຊ້ເຄື່ອງສອຍລະມາ. ໂດຍ. ອໍ ຄັນບໍ່ໄດ້ຊື້ຫຍັງ ຄືຢູ່ແຕ່ປ່າແຕ່ດົງຢ່າງດຽວ. ໂດຍ. ເອົາໄປລ້ຽງງົວລ້ຽງຄວາຍຢູ່ປ່າພຸ້ນແຫຼະເນາະເອີຍ. ໂດຍ. ຢູ່ບ້ານໂຕຕະກີ້ໂຕເຮັດຫຍັງໃຫ້ເນາະ? ເຮັດໄຮ່ເຮັດສວນນີ້ບໍ່ ຫຼືວ່າເຮັດຫຍັງເນາະ? ເຮັດໄຮ່ ມີແຕ່ເຮັດໄຮ່. ອໍ ສວນກ້ວຍຫຍັງຊິບໍ່ໄດ້ມີບໍ່ນ້ອງ? ບໍ່ ບໍ່ມີ. ຄືຍາມນີ້ນີ້ເກັບແຄມບໍ່? ເກັບແຄມຍາມນີ້. ເຮົາເກັບແຄມໄປຂາຍ ແລ້ວກໍມີເງິນລະຊື້ຊົງເສື້ອ. ໂດຍ ໂດຍ ເອົາໄປນີ້ຄືໄປເປັນກຸ່ມຜູ້ສາວບໍ່ ຫຼືວ່າແນວໃດເຮີ້ຍ? ໄປເປັນກຸ່ມຜູ້ສາວບໍ່ ຫຼືໄປແບບ ໄປກັບແມ່ ຫຼືກໍໄປກັບສາວ ຕາສາວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ, ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກໍຢູ່ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍເຂົ້າມາຢ້ຽມເນາະພີ່ເນາະ ບ້ານເຮືອນຊານບ້ານນ້ອງອາເຈືອງ. ບໍ່ຮູ້ວ່າເພິ່ນຊິຢູ່ບໍ່ພີ່ນ້ອງເນາະ. ຫຼັງຈາກໄປບ້ານແມ່ເຖົ້າເພິ່ນຕອນນັ້ນພີ່ນ້ອງເອີຍ ໄປພຸ້ນ ຂຶ້ນພຸ້ນແຫຼະພີ່ນ້ອງ ບ້ານປາໄລເນາະ ຢູ່ພູຢູ່ດອຍພຸ້ນນະ. ລົງມາແລ້ວກະໄດ້ຍິນພໍ່ແມ່ພີ່ນ້ອງ FC ເພິ່ນຂຽນຄອມເມັນເຂົ້າມາວ່າ ໂອ້ຍ ວ່າຊັ້ນວ່າ ຄັນສົມມຸດວ່າໄປແຈກເຄື່ອງແຈກຂອງນີ້ ຊິໄປຈັ່ງໃດ ວ່າຊັ້ນວ່າ ລົດໃຫຍ່ໄປຮອດບໍ່ ໄປເຖິງບໍ່. ແຕ່ວ່າອັນນີ້ມັນກໍຕ້ອງເບິ່ງສະຖານະການເດ້ພີ່ນ້ອງເອີຍ. ສົມມຸດວ່າຝົນຕົກຝົນລິນນີ້ກໍໄປບໍ່ໄດ້ນະ, ຄັນລົດບໍ່ມີໂຟນີ້ກໍໄປບໍ່ໄດ້ອີກເດ້ພີ່ນ້ອງເນາະ. ແຕ່ລົດມີໂຟນີ້ກໍຄ່ອນຂ້າງຊິລຳບາກ ເພາະວ່າຄັນໃດມັນຕ່ຳໆແດ່ນີ້ກໍໄປຍັງບໍ່ຮອດດອກພີ່ນ້ອງເອີຍ. ເພາະວ່າລົດມັນຕ່ຳຫຼາຍກໍມັນບືນບໍ່ໄດ້ນະພີ່ເນາະ. ມີແຕ່ວ່າຖ້າມີໂອກາດແລ້ວກໍເອົາໃສ່ລົດຈັກ ລົດອັນວ່າມໍເຕີໄຊໄປນີ້ໜ້າຈະໄດ້ຢູ່ ໄປແຈກເຄື່ອງແຈກຂອງນີ້ກໍໄດ້. ແຕ່ວ່າລົດນ້ອງອາເຈືອງຫັ້ນຕິ ມັນຄັນເກົ່າແລ້ວ ບໍ່ຮູ້ວ່າຊິໄປໄດ້ບໍ່ເນາະພີ່ເນາະ. ເຂົ້າໄປຖາມນ້ອງຮັງເບິ່ງພີ່ນ້ອງເອີຍວ່າ ຢູ່ບ້ານເພິ່ນເຄີຍມີຄົນເຂົ້າໄປແຈກເຄື່ອງແຈກຂອງບໍ່ເນາະພີ່ເນາະ. ທາງລັດທາງການເພິ່ນເຄີຍໄປແຈກບໍ່ນະພີ່ນ້ອງ ຫຼືວ່າຊິໄປຖາມເບິ່ງ. ເຮົາກໍບໍ່ເຄີຍໄປແຈກຈັກເທື່ອທາງພຸ້ນເນາະພີ່ນ້ອງເນາະ. ໂດຍ ລົມພັດໄຫວໄພວີໆຢູ່. ໂດຍ ຫ້ອງນ້ຳຫ້ອງໃນກໍແລ້ວແຫຼະ ມາບັດນີ້ພີ່ນ້ອງເອີຍ. ໃຜເຊີຍນອນເຮືອນຫຼັງນີ້? ບໍ່ມີໃຜນອນແລ້ວ. ໂອ້ ເອົານ້ອງໂຕໃດຊະ? ນ້ອງມານອນພີ້. ໂອ້ ໂອ້ຍ ກິນຈິຢູ່. ໂດຍ ສະບາຍດີເດີນາງເດີ. ໂດຍ ສະບາຍດີເດີ. ໂດຍ ເອົາ ອາເຈືອງມາໃສຊະ ອາເຈືອງນະ? ເຈືອງໄປເຮັດງານ. ອາເຈືອງໄປເຮັດງານ. ໂດຍ. ໂອ້ ເພິ່ນໄປເຮັດຫຍັງນ້ອງອັນນັ້ນນະ? ລາວວ່າຂັບລົດ ຂັບລົດຈົກມັນ. ຂັບລົດສົ່ງມັນ? ບໍ່ ຈົກມັນ. ຂັບລົດຈົກມັນ. ໂດຍ. ຢູ່ໃສ? ຢູ່ໂຮງງານ. ອໍ ໄປຂັບລົດຈົກມັນຢູ່ໂຮງງານນີ້ເນາະ. ໂດຍ. ອໍ ໄປຈົກມັນເກັບມັນນະເນາະ. ໂດຍ. ໂດຍ ໂດຍ. ລົດຄັນນີ້ບໍ່ ອັນວ່າຕາຍມື້ໄປ ອັນວ່າບ້ານໂຕເວີນະ? ໂດຍ. ມີຄັນດຽວນີ້ບໍ່ ຊຸໂຕກໍໄດ້? ມີຄັນດຽວນີ້ກະລົດແມ່ຍ່າ. ອັນນີ້ລົດແມ່ຍ່າເຈົ້າຊ້ຳ? ໂດຍ. ໂດຍ ໂດຍ. ເອົ້າ ລຸງຂໍອະນຸຍາດຖາມແດ່ ພໍດີວ່າພີ່ນ້ອງ FC ເພິ່ນຖາມມາ ຢູ່ບ້ານເຈົ້ານີ້ ສົມມຸດວ່າເຮົາຊິໄປແຈກເຄື່ອງນີ້ ເຮົາຕ້ອງເອົາໃສ່ລົດຫຍັງນ້ອງໄປ? ໃສ່ລົດໃຫຍ່ໄປໄດ້ບໍ່ຕົວວ່າ? ກະບໍ່ໄດ້ ເນາະ ມັນຕ້ອງໃສ່ລົດຈັກແລ້ວໄປເນາະ. ໂດຍ ມີບໍ່ນາງ ຄົນເຄີຍໄປແຈກເຄື່ອງມີບໍ່? ບໍ່ມີ ບໍ່ມີບໍ່? ເອົາ ແຕ່ຕະກີ້ນະ ເພິ່ນນັ້ນວ່າ ອັນໄປເຮັດຫ້ອງນ້ຳໃຫ້ຕະກີ້ນະ ເພິ່ນເອົາໄປລໍຢູ່ພຸ້ນບໍ່? ໂດຍ ເມືອງ ນັ້ນແຫຼະ ທາງເມືອງນະ ເພິ່ນເອົາອັນບລັອກໄປເຮັດທໍ່ຢູ່ພຸ້ນເລີຍບໍ່ ຫຼືວ່າ ເຮັດທໍ່ຢູ່ພຸ້ນ. ອໍ ເພິ່ນເອົາອຸປະກອນມັນໄປ ເພິ່ນໄປລໍຢູ່ພຸ້ນ. ໂດຍ ເພິ່ນບໍ່ໄດ້ອັນວ່າແກ່ໄປແຕ່ພີ້ເນາະ. ບໍ່ ເຮັດຢູ່ພຸ້ນເລີຍ. ໂອ້ ໂດຍ ໂດຍ ຄືທາງມັນແຮ່ງລຳບາກອີ່ຫຼີດອກເດ້ພີ່ນ້ອງເອີຍ ຄືພີ່ນ້ອງເຫັນບໍ່ໄດ້ ປ້າ ສຸດຕິ່ງເລີຍພີ່ນ້ອງເອີຍ ໄປບ້ານອັນນີ້ ອັນນ້ອງຮັງ ເອົາ ຮັງ ມັນໄປແລ້ວ ກ່ອນມັນຊິລ້ຽວລົງບ້ານໂຕຫັ້ນ ມັນລ້ຽວຂຶ້ນໄປທາງນັ້ນ ມັນບ້ານຫຍັງນະ ເຮົາລືມຊື່ບ້ານນະ. ບ້ານລະແອນ. ບ້ານລະແອນເນາະ. ໂດຍ ບ້ານລະແອນກັບບ້ານອາໄລນີ້ບໍ່ໄດ້ໄກກັນປານໃດເດ້ເນາະ. ໂດຍ ບໍ່ໄດ້ໄກປານໃດ. ຊ່ຳບໍ່ນີ້ ຊ່ຳບ້ານໂຕນີ້ໄປບ້ານດົງບໍ່ ຊ່ຳບໍ່ ຊ່ຳນີ້? ກໍກວ່າ ກວ່າຢູ່ບໍ່? ໂດຍ ຊ່ຳໄປຂົວອູ່ເນາະ ເຮົາວ່າເນາະ ຊ່ຳໄປຂົວອູ່ນີ້ແຫຼະເນາະ ຫຼືວ່າ ໂດຍ ເອົາ ເປັນຫຍັງນະ ເປັນຫຍັງນະ ໂອ້ຍ ຢາກຈິ ຢາກຈິ ເອົາ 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 ແຕ່ບ້ານລະແອນນະ ມັນຊິເຂົ້າໄປທາງໃນກວ່າເນາະ. ໂດຍ ເພາະວ່າມີພີ່ນ້ອງຫຼາຍຄົນນະ ພີ່ນ້ອງເພິ່ນຖາມ ບ້ານລະແອນ ບ້ານສະປານ. ບ້ານສະປານນີ້ລົງລຸ່ມອີກແມ່ນບໍ່? ໂດຍ ກໍກວ່າເຮືອນຫາກີດທາງເຮົາ. ໂດຍ ໂດຍ ມັນໄປທາງບ້ານໂຕພີ້ໄປໄດ້ບໍ່? ບ້ານສະປານ ໄດ້ ໄປນະບ້ານລະແອນ. ອໍ ແຕ່ວ່າຕ້ອງເຂົ້າບ້ານລະແອນກ່ອນ. ໂດຍ ຈະລົງບ້ານສະປານ. ໂດຍ ອໍ ສົມມຸດວ່າຄືເຮົາຊິໄປແຈກເຄື່ອງແຈກຫຍັງນີ້ ຕ້ອງເອົາໃສ່ລົດຈັກໄປເດ້ເນາະນ້ອງເນາະ. ໂດຍ ຕ້ອງໄປນອນຄ້າງຄືນອີກ ພີ່ນ້ອງເອີຍ ຢູ່ຫັ້ນນະ. ນອນເລີຍ. ເນາະ. ໂດຍ ຄັນບໍ່ນອນບໍ່ໄດ້ເນາະ ນ້ອງຮັງເນາະ. ໂດຍ ນອນ. ຄັນບໍ່ນອນນະ ມັນບໍ່ໄດ້ພີ່ນ້ອງເອີຍ ເພາະວ່າມັນໄກ ມັນຄ່ອນຂ້າງຊິໄກແຮງ ແລ້ວກະໄປກັບນີ້ມັນລຳບາກແຮງ. ເມື່ອລົດເສຍຢູ່ໃສມື້ນັ້ນນະ? ລົດໂຕຕາຍຢູ່ໃສມື້ນະ? ຕາຍຢູ່ບ່ອນພູ ທາງຂຶ້ນມາບ້ານນະ. ໂດຍ ແບບໃກ້ໆພູເຈົ້າລົມ. ອໍ ໂດຍ ໃສເພິ່ນ ທາງອັນວ່າຜູ້ໃຫຍ່ເພິ່ນວ່າຊິຊື້ໃຫ້ໃໝ່ ເພິ່ນຍັງບໍ່ທັນຊື້ບໍ່ລົດນະ? ຍັງຢູ່. ແມ່ນຍັງບໍ່ພໍບໍ່ ຫຼືວ່າແນວໃດ? ຍັງບໍ່ພໍ. ຍັງຂາດເທົ່າໃດນ້ອງນະ? ກະຍັງບໍ່ບຸນສາລະວັນກະ 2 ລ້ານ. ວ່າຈະ ເອົາ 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 ບາດນີ້ ເອົາ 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 ຍັງນຳບໍ່ບຸນສາລະວັນນະ 2 ລ້ານ. ບໍ່ບຸນວັນປາລະ ຈັກຫາລືມແລ້ວ. ລືມແຫຼະ. ເອົາ ນ້ອງສາວເຈົ້າໄປໃສຊະດຽວນີ້? ໄປຊ່ອນປາ. ໄປຊ່ອນປາ. ລາວຍັງບໍ່ໄດ້ເມືອບ້ານບໍ່? ລາວຍັງມາຢູ່ນຳໂຕພີ້ບໍ່ຊຸມື້ນີ້ນະ? ລາວຢາກເມືອ. ລາວຢາກເມືອຢູ່. ໂດຍ ແຕ່ບໍ່ມີຄົນເມືອສົ່ງ. ໂດຍ ເວົ້າງ່າຍວ່າເພື່ອຊິຮອດພຸ້ນກໍ ໂອ້ຍ ພີ່ນ້ອງເອີຍ ບໍ່ແມ່ນທຳມະດາເດ້ ເພື່ອຮອດບ້ານນ້ອງຮັງນີ້ ສຸດຍອດເລີຍ. ຍາມຝົນແຮ່ງໄປຍາກກວ່ານີ້ເດ້ເນາະນ້ອງເນາະ. ຍາມຝົນກໍລາວຍ່າງໄປບ້ານດອງ. ຍ່າງແຕ່ໃສໄປນະ? ຍ່າງແຕ່ຂຶ້ນບ້ານສາງພີ້. ໂດຍ ຍ່າງຂຶ້ນທາງບ້ານສາງ ຍ່າງຂຶ້ນຢູ່ບ້ານດົງ. ປ້າ ເພື່ອຍ່າງແຕ່ພີ້ໄປຮອດພຸ້ນຈັກໂມງເຮີ້ຍນະບໍ່? ຈັກແຫຼະ ເຮົາບໍ່ໄດ້ຍ່າງ ແຕ່ແມ່ເຮົາ ແມ່ໂຕນະຍ່າງ. ໂດຍ ຄັນຊິລົງມາພີ້ນີ້ຕ້ອງຍ່າງແມ່ນບໍ່? ໂດຍ. ລຸງຂໍອະນຸຍາດຖາມ ອັນວ່າສົມມຸດວ່າເຮົາຊິມາຊື້ເກືອ ປາແດກ ແປ້ງນົວນີ້ ມາຊື້ຢູ່ໃສນ້ອງນະ? ເຮົາກໍຕອນນັ້ນເຮົາຊື້ຢູ່ບ້ານດົງນີ້ ອັນນີ້ກໍມີຄົນຂາຍໃນບ້ານ. ອໍ ແຕ່ກີ້ແຕ່ສະໄໝໂຕອັນຍັງເປັນສາວນະ ຄືຕ້ອງມາຊື້ຢູ່ບ້ານດົງ. ໂດຍ. ຄັນຢາກກິນຫຍັງນີ້ຕ້ອງມາຊື້ຢູ່ບ້ານດົງພີ້. ໂດຍ ຕ້ອງມາຊື້ຢູ່ບ້ານດົງ. ປາໂທ້ ຊື້ເຂົ້າກໍໄປຊື້ຢູ່ບ້ານດົງນີ້ ຍ່າງໄປ. ຍ່າງມາຈາກບ້ານໂຕມາຊື້ຢູ່ບ້ານດົງ. ໂດຍ. ມັນມີທາງລັດຢູ່ບໍ່ນ້ອງ ຫຼືວ່າບໍ່ມີທາງລັດ? ມີທາງອັນມາອັນທີ່ເຮົາໄປນີ້ບໍ່? ໂດຍ ທາງເຮົາໄປນີ້ມັນຍາກ. ປາໂທ້ ຍ່າງມາໃດ. ໂດຍ. ໝາຍຄວາມວ່າຍ່າງມາແຕ່ເຊົ້າໆ ພຸ້ນເດ້ເນາະ. ຍ່າງມາແຕ່ເຊົ້າ ຍັງບໍ່ໄດ້ກິນເຂົ້າເຊົ້າ. ຍັງບໍ່ທັນໜຶ້ງເຂົ້າກໍມາແລ້ວ. ໂດຍ. ໂພດໂພ ໄກດີເດ້ພີ່ນ້ອງ ບ້ານນ້ອງເພິ່ນນະ ປາດໂທ້. ເອົາ ຢາກນອນບໍ່ເຮີ້ຍນະ? ລາວຢາກນອນ. ພໍດີວ່າເພິ່ນວ່າ ໂອ້ຍ ຄັນຢາກມຸດວ່າຢາກໄປແຈກເຄື່ອງນີ້ ຊິເອົາແນວໃດໄປ? ລຸງກໍບໍ່ກ້າຮັບປາກ ລຸງບອກວ່າ ມັນຄ່ອນຂ້າງຊິຍາກເນາະນ້ອງເນາະ. ໂດຍ ມັນກຳລັງເມືອງຊິເຮັດໃຫ້ທາງ. ອໍ ທາງເມືອງເພິ່ນຊິເຮັດທາງໃຫ້ໃໝ່ບໍ? ໂດຍ ແລ້ວກຳລັງເຮັດ. ອໍ ເວົ້າງ່າຍວ່າເພິ່ນກຳລັງດຳເນີນງານຢູ່. ໂດຍ. ອັນທາງທີ່ເຮົາໄປມື້ນັ້ນເພິ່ນຫຼຸດເພິ່ນຫຍັງນະ ເມືອງບໍ່ຫຼຸດໃຫ້? ເມືອງ. ອໍ ເວົ້າງ່າຍກໍຄືເມືອງຫຼຸດໃຫ້. ຄັນເອົາອີຫ້າງນີ້ໄປນີ້ຄືຊິບໍ່ລອດດອກເນາະ. ຊິບໍ່ລອດດອກ. ມັນຂີ່ໄດ້ຢູ່ບໍ່ນ້ອງນີ້ນະ? ບໍ່ ຕາຍແລ້ວ. ຕາຍແລ້ວ? ໂດຍ ຂີ່ບໍ່ໄດ້. ໝາຍຄວາມວ່າຂີ່ບໍ່ໄດ້ເລີຍ ຕອນນີ້ສະຕາດກໍບໍ່ໄດ້ເລີຍ? ບໍ່ໄດ້ເລີຍ. ຕາຍແຕ່ມື້ນັ້ນພຸ້ນບໍ່ຫ່າງ? ຕາຍແຕ່ມື້ຕອນເຮົາໄປ. ເອີຍ ບາດຊິມັບກໍມັບ ອັນວ່າມື້ໄປມື້ນັ້ນພີ່ນ້ອງເອີຍ. ອັນນີ້ຢູ່ກັບອາຈຽງ ຢູ່ກັບອັນນີ້ມານີ້ ຄືຊິຫຼາຍປີແລ້ວລະ ເບິ່ງນີ້. ອັນນີ້ບໍ່ ເວລາໂຕເມືອຢ້ຽມບ້ານແມ່ບ້ານຫຍັງ ໂຕກໍຂີ່ຄັນນີ້ບໍ່ເມືອ? ໂດຍ ເຮົາຂີ່ຄັນນີ້. ແລ້ວເພິ່ນວ່າຊິໄປແຈກເຄື່ອງແຈກຂອງນີ້ ສົມມຸດວ່າມີຜູ້ໃຫຍ່ເພິ່ນໃຫ້ໄປແຈກນີ້ກໍ ໂອ້ຍ ພີ່ນ້ອງເອີຍ ເປັນຍາກປານອັນວ່າເຂັນຄົກຂຶ້ນພູເຂົາພຸ້ນແລ້ວ. ເອີຍ ຢ້ານເຂົ້າລົດໃຫຍ່ບໍ່ເຂົ້າຂຶ້ນ. ໂດຍ. ຢ້ານບໍ່ເຂົ້າ. ຄັນລົດເກັບກູ້ລະເບີດນະໄປໄດ້ຢູ່ເນາະນ້ອງເນາະ. ໂດຍ. ໂຕເກີດຢູ່ບ້ານນັ້ນໄດ້ບໍ່ຫ່າງ? ເກີດຢູ່ບ້ານນັ້ນເລີຍ. ໂດຍ ໂດຍ ແຕ່ຍັງສາວຍັງເຊີຫຍັງກໍເຄີຍມາຫຼິ້ນຢູ່ບໍ່? ເຄີຍບ້ານດົງບ້ານຫຍັງຊິເຄີຍມາບໍ່? ບໍ່ເຄີຍ ມີແຕ່ຢາກເຊື່ອນີ້ ເຊື່ອນັ້ນເຊື່ອນີ້ແລ້ວໄປ. ອໍ ສົມມຸດວ່າຢາກຊື້ເຄື່ອງໃຊ້ເຄື່ອງສອຍແລ້ວມາ. ໂດຍ. ອໍ ຄັນບໍ່ໄດ້ຊື້ຫຍັງ ຄືຢູ່ແຕ່ປ່າແຕ່ດົງຢ່າງດຽວ. ໂດຍ. ເອົາໄປລ້ຽງງົວລ້ຽງຄວາຍຢູ່ປ່າພຸ້ນແຫຼະເນາະເອີຍ. ໂດຍ. ຢູ່ບ້ານໂຕແຕ່ກີ້ໂຕເຮັດຫຍັງເຮີ້ຍເນາະ? ເຮັດໄຮ່ເຮັດສວນນີ້ບໍ່ ຫຼືວ່າເຮັດຫຍັງເນາະ? ເຮັດໄຮ່ ມີແຕ່ເຮັດໄຮ່. ອໍ ສວນກ້ວຍຫຍັງຊິບໍ່ໄດ້ມີບໍ່ນ້ອງ? ບໍ່ ບໍ່ມີ. ຄືຍາມນີ້ນີ້ເກັບແຄມບໍ່? ເກັບແຄມຍາມນີ້. ເຮົາເກັບແຄມໄປຂາຍແລ້ວກໍມີເງິນລະຊື້ຊົງເສື້ອ. ໂດຍ ໂດຍ ເອົາໄປນີ້ຄືໄປເປັນກຸ່ມຜູ້ສາວບໍ່ ຫຼືວ່າແນວໃດເຮີ້ຍ? ໄປເປັນກຸ່ມຜູ້ສາວບໍ່ ຫຼືໄປແບບໃດ? ໄປກັບແມ່ ຫຼືກໍໄປກັບສາວ ຕາສາວ. ອໍ ແບບບາງເທື່ອກໍໄປກັບແມ່. ໂດຍ. ບາງເທື່ອກໍໄປໝູ່ຜູ້ສາວກັນເອງ. ໂດຍ. ແລະບ້ານໂຕນີ້ມີບໍ່ ຄົນໄປເຮັດງານຢູ່ວຽງຢູ່ຫຍັງຊີ້ນ້ອງ ມີບໍ່? ບໍ່ ບໍ່ມີ. ເວົ້າງ່າຍໆວ່າຄືເຂົາບໍ່ໄດ້ອອກຈາກບ້ານເລີຍ. ໂດຍ ມີແຕ່ຢູ່ບ້ານ. ໃຫຍ່ມາແລ້ວເປັນສາວ ເປັນສາວແລ້ວກໍເອົາຜົວ. ໂດຍ. ສ່ວນຫຼາຍນີ້ໄດ້ຜົວຄົນບ້ານດຽວກັນບໍ່ ຫຼືວ່າຄົນບ້ານອື່ນແດ່ເນາະ? ຄົນບ້ານອື່ນ ຄົນບ້ານດຽວ. ໂດຍ. ໂດຍ ໂດຍ ບາງເທື່ອບ້ານລະແອນລະເອີນຊີ້ແຫຼະເນາະ. ໂດຍ ບ້ານລະເກີມ. ບ້ານລະເກີມ ບ້ານລະແອນ. ເພາະວ່າຍາມມື້ຄືນເຂົາຍ່າງມາຫຼິ້ນຊີ້ບໍ່ນ້ອງ ຫຼືວ່າແນວໃດ? ຍາມມື້ຄືນເລີຍລາວໄປຫຼິ້ນ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ຖາມແບບວ່າ ຖາມເພາະເປັນຄວາມຮູ້ວ່າບ້ານເພິ່ນຢູ່ໃນພູໃນເຂົານັ້ນ ມັນໄປຈັ່ງໃດມາຈັ່ງໃດຊີ້ນະ. ຄືອາເຈືອງນີ້ໃຈຂະໜາດເນາະ ອາເຈືອງເນາະ. ຕອນນັ້ນເຮົາກໍແບບແມ່ເຮົາລູກຫຼາຍກໍເຂົ້າອຸດຕະຫຼອດຕອນນັ້ນ. ໄປເກັບ ນີ້ກໍໄປຂາຍແລ້ວກໍຊື້ເຂົ້າ. ເວົ້າງ່າຍວ່າແຕ່ກີ້ແມ່ເຈົ້າລະລູກຫຼາຍຄົນ. ໂດຍ. ຕອນຢູ່ເຮືອນແຕ່ກີ້ນະ. ໂດຍ. ເຂົ້າບໍ່ພໍກິນບາດນີ້. ໂດຍ ບໍ່ພໍກິນ. ອຶດເຂົ້າຕະຫຼອດເລີຍ. ໂດຍ ອຶດເຂົ້າຕະຫຼອດ ແມ່ເຮົາກໍແບບບໍ່ສະບາຍປານໃດ. ອໍ ໄປຫາແຄມຫາຫຍັງມາຂາຍ ແລ້ວກໍຊື້ເຂົ້າກິນ. ໂດຍ. ໂດຍ ໂດຍ. ຕອນນັ້ນເຮົາກໍຍັງນ້ອຍ ເອື້ອຍເຮົາກໍນ້ອຍ. ແບບ ຄືແບບວ່າໄງ ຄືແບບວ່າຕອນນັ້ນມີແຕ່ຄົນຍັງນ້ອຍເນາະ ບໍ່ມີຄົນຊ່ອຍພໍ່ແມ່ກໍລຳບາກແດ່ໜ້ອຍໜຶ່ງ. ແມ່ລຳບາກ. ໂດຍ ໂດຍ ອັນນ້ອງສາວໂຕທີ່ມານຳໂຕນີ້ ນ້ອງສາວຫຼ້າບໍ່ນະ? ນ້ອງຊຽງ. ບໍ່ແມ່ນນ້ອງຄົນທີ່ມາຢູ່ນຳໂຕນີ້ ນ້ອງຄົນລູກຫຼອຍບໍ່ ຫຼືວ່າບໍ່ແມ່ນ? ລູກຫຼອຍ. ລູກສາວຫຼ້າເລີຍ. ໂດຍ. ແລ້ວໄປອັນວ່າສອນກັບໃຜຊະມື້ນີ້ນະ? ໄປສອນກັບໝູ່. ໝູ່ຢູ່ບ້ານນີ້ບໍ? ໂດຍ. ໂອ້ ມາຕິດໝູ່ຢູ່ພີ້ອີກບໍ? ໂດຍ ມາຕິດໝູ່ຢູ່ນີ້. ເວົ້າພາສາດຽວກັນບໍ່ ໂຕກັບອ້າຍເຈືອງເຮີ້ຍ? ເວົ້າພາສາດຽວກັນ. ແມ່ນບໍ່? ໂດຍ. ເອົາ ຜູ້ນ້ອຍໆນັ້ນກໍໄດ້ ແຕ່ວ່າຄືໂຕເປັນຄົນເມືອງນອງ ຫຼືໂຕເປັນຄົນເຊໂປນ? ຄົນເມືອງເຊໂປນ. ເມືອງເຊໂປນບໍ່? ໂດຍ. ບ້ານ ອໍ ບ້ານອາໄລນີ້ຢູ່ເຊໂປນເນາະນ້ອງເນາະ? ບ້ານອາໄລລະເມືອງນອງ ເຮົາກັບບ້ານລະແອນ ເມືອງເຊໂປນ ກັບບ້ານລະກຶມ ບ້ານສະປານ. ຄັນທາງນີ້ນະ ເມືອງເຊໂປນທາງນີ້ເນາະ? ເຊໂປນ. ຄັນວ່າທາງພຸ້ນຂຶ້ນໄປນະ ແມ່ນເມືອງນອງ. ໂດຍ. ອໍ ໂດຍ ໂດຍ ໂດຍ. ເອົາ ເພິ່ນຢາກກິນຈິ ເອົາ ດິນບຶ້ມໆຢູ່ ເອົາ ພີ່ນ້ອງເອີຍ. ໂອ້ຍ ຄັນມາມີຜູ້ໃຫຍ່ເພິ່ນຊິໃຫ້ໄປ ອັນວ່າແຈກເຄື່ອງກໍຈັກຊິໄປຈັ່ງໃດ. ໂດຍ. ຍາກຢູ່ເດ້ເນາະ ຫາງເນາະ. ຍາກອີ່ຫຼີເດ້ພີ່ນ້ອງເອີຍ. ນີ້ກໍໄດ້ ລົດອາເຈືອງກໍບໍ່ມີຫັ້ນນະ ລົດອາເຈືອງກໍລົດຮ້າງແຫຼະ. ນຳມາບຸນວັນປ່ານະມີຢູ່ເນາະ ງົບປະມານເນາະ. ມາຢູ່ພີ້ກັບມາອັນຢູ່ບ້ານ ໂຕໃດສະດວກສະບາຍກວ່າກັນເຮີ້ຍ? ກະສະດວກຢູ່ນີ້. ຢູ່ນີ້ສະດວກກວ່າເນາະ ຢູ່ນີ້ສະບາຍໃຈກວ່າ ມັນຊື້ຂອງຊື້ຫຍັງກໍງ່າຍກວ່າ. ແບບເຮົາຕອນນັ້ນ ເຮົາເອົາຜົວແຕ່ນ້ອຍກໍແບບອຶດເຂົ້າຕະຫຼອດ ບໍ່ມີກິນຫຍັງ ແມ່ແບບໄປລູກຫຼາຍກໍບໍ່ມີເຂົ້າກິນກໍ. ອັນຕອນໂຕມາຢູ່ເຮືອນອາເຈືອງນີ້ ແລະ ເຂົ້າກໍອຶດຢູ່ບໍ່ນ້ອງ? ອຶດເຂົ້າ. ເຮືອນອາເຈືອງກໍເຂົ້າພໍກິນຄືກັນບໍ່? ໂດຍ ພໍກິນ. ໂດຍ ໂດຍ. ມາຢູ່ພີ້ກໍໄຄແດ່ແລ້ວ ບັດນີ້ຫ້ອງນ້ຳຫ້ອງໃນກໍໄດ້ຮຽບຮ້ອຍແລ້ວ ເຮືອນກໍພໍຢູ່ແລ້ວເນາະນ້ອງເນາະ. ໂດຍ. ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ລົດຈັກຄັນໃໝ່ເທົ່ານັ້ນແຫຼະ ມີເງິນພໍຈັ່ງຊື້ໃຫ້ນ້ອງເພິ່ນ. ຍັງຂາດເທົ່າໃດ ໂຕຮູ້ຢູ່ບໍ່? ບໍ່ຮູ້. ເອົາແລ້ວບາດທີນີ້ພີ່ນ້ອງເອີຍ ນ້ອງເພິ່ນບໍ່ຮູ້ຊ້ຳ. ນຳມາບຸນວັນປ່າມີເທົ່າໃດຊະ? ເອົາ ຫາລືມແລ້ວ. ລືມ ບໍ່ຮູ້ວ່ານຳມາບຸນເທົ່າໃດ. ໂດຍ. ເຂົ້າຫຍັງຊະນ້ອງນີ້ບໍ່? ເຂົ້າຕຳ. ເຂົ້າໄຮ່ບໍ່? ໂດຍ. ແລ້ວກໍຕຳ ແລ້ວກໍຕຳ. ອັນນີ້ນີ້ຄື ອັນເຂົ້າທີ່ເຮົາປູກເອົານະບໍ່ຫາງ? ໂດຍ ເຂົ້າເຮົາປູກ. ແບບນີ້ບໍ່ຢູ່ບ້ານໂຕ ເຂົ້າແບບນີ້ບໍ່ນ້ອງບໍ່? ເຂົ້າແບບນີ້. ເມັດດຳໆນີ້ມັນແມ່ນຫຍັງຊັ້ນ ອັນຫາງ? ແມ່ນ ເຂົ້າຄືກັນບໍ່ອັນນີ້ນະ? ເຂົ້າຄືກັນ. ແມ່ນບໍ່? ໂດຍ. ໃສ່ເບິ່ງກ່ອນ. ບໍ່ແມ່ນ ບໍ່ແມ່ນ ຍັງສົງໄສຢູ່. ເຂົ້າຄືກັນ. ເອົາ ແຕ່ວ່າມັນເປັນເຂົ້າ ມັນເປັນເຂົ້າໄຮ່ພີ່ນ້ອງເອີຍ. ເຮືອນແມ່ຂ້ອຍກໍເຂົ້ານີ້ ມີແຕ່ເຂົ້ານີ້. ມີແຕ່ກິນເຂົ້າອັນນີ້ແມ່ນບໍ່ນ້ອງ? ໂດຍ. ແລ້ວເຮັດໄຮ່ກໍ ຜັກກໍເຮັດອີກ. ຜັກສວນ. ຄືຕອນນີ້ນີ້ ຊ່ວງນີ້ນີ້ເພິ່ນຖາງສວນບໍ່ຫາງ? ຖາງໄຮ່. ຖາງໄຮ່ເນາະ. ນີ້ຕຳໄວ້ກິນຕອນແລງ. ໂດຍ. ຄືຕຳມື້ຕໍ່ມື້ບໍ່ນ້ອງ ຫຼືວ່າແນວໃດ? ຕຳມື້ ຕຳມື້ຢູ່ເຮືອນ. ເບິ່ງພີ່ນ້ອງ ມາເບິ່ງຫ້ອງນ້ຳເພິ່ນກ່ອນ. ອັນນີ້ເທພື້ນຫົວແຕ່ແລ້ວບໍ່? ເພິ່ນຈ້າງເຮັດຫ້ອງນ້ຳນີ້ເທົ່າໃດນ້ອງນີ້ນະ? 4 ລ້ານ. ຄັກຢູ່ພີ່ນ້ອງເອີຍ ໂອເຄຢູ່ດອກ. ອັນນີ້ກະດຸມລະເບີດ ຕັ້ງແຕ່ສົງຄາມແຕ່ກີ້ພຸ້ນ. ເອົາ ເອົາ ອາເຈືອງກໍບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ຈຽງກໍບໍ່ຢູ່ວ່າຊັ້ນຫວາ. ເອົາ ມີແຕ່ວ່າຄັນວ່າເພິ່ນຢາກໃຫ້ໄປແຈກເຄື່ອງ ກໍຊິມີແຕ່ວ່າຊິມາຊວນອາເຈືອງໄດ້ໄປບ້ານເນາະ. ໂດຍ ໂອເຄເດີຊະນ້ອງເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ອັນວ່າມາຖາມນ້ອງເພິ່ນ ອັນວ່າທາງພຸ້ນແຫຼະ ບ້ານຊ່ອງເພິ່ນ ເລື່ອງທາງເຂົ້າບົງເຂົ້າບ້ານ. ແຕ່ຍາມນີ້ກໍ ໂອ້ຍ ຄ່ອນຂ້າງຊິລຳບາກຄືກັນນະພີ່ນ້ອງເອີຍ. ຂຶ້ນພູຂຶ້ນດອຍຄືກັນເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.